ທ່ານຜູ້ຊົມ, ເພື່ອເປັນການປັບປຸງກົງຈັກການຈັດຕັ້ງຂອງກຳລັງປ້ອງກັນຄວາມສະຫງົບໃຫ້ມີຄວາມໜັກແໜ້ນທາງດ້ານການເມືອງແນວຄິດ, ເຂັ້ມແຂງທາງດ້ານການຈັດຕັ້ງ ແລະ ສາມາດຕອບສະໜອງຕາມຄວາມຮຽກຮ້ອງຕ້ອງການໜ້າທີ່ການເມືອງໃນໄລຍະໃໝ່. ດັ່ງນັ້ນ, ໃນນີ້ທາງກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ກະຊວງປ້ອງກັນຄວາມສະຫງົບ ກໍໄດ້ຈັດພິທີມອບຮັບຫົວໜ້າກົມລະຫວ່າງຜູ້ເກົ່າ ແລະ ຜູ້ໃໝ່ຂຶ້ນ. ເພື່ອເປັນການປັບປຸງກົງຈັກການຈັດຕັ້ງຂອງກຳລັງປ້ອງກັນຄວາມສະຫງົບ ໃຫ້ມີຄວາມໜັກແໜ້ນທາງດ້ານການເມືອງແນວຄິດ, ເຂັ້ມແຂງທາງດ້ານການຈັດຕັ້ງ ແລະ ສາມາດຕອບສະໜອງກັບຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງໃນໄລຍະໃໝ່. ດັ່ງນັ້ນ, ໃນວັນທີ 7 ມັງກອນ 2015 ກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ກະຊວງປ້ອງກັນຄວາມສະຫງົບ ໄດ້ຈັດພິທີມອບຮັບຫົວໜ້າກົມ ລະຫວ່າງທ່ານພັນເອກ ກີແກ້ວ ນະວະລັດ ຫົວໜ້າກົມຜູ້ເກົ່າ ແລະ ທ່ານພັນເອກ ຄຳສາຍ ຈັນທະວົງ ຫົວໜ້າກົມຜູ້ໃໝ່. ໂດຍການເຂົ້າຮ່ວມຂອງທ່ານ ພົນຈັດຕະວາ ສິນທະວົງ ໄຊຍະກອນ ລັດຖະມົນຕີຊ່ວຍວ່າການກະຊວງປ້ອງກັນຄວາມສະຫງົບ, ມີບັນດາຫົວໜ້າກົມໃຫຍ່, ມີຄະນະພັກ, ຄະນະກົມ, ຫົວໜ້າຫ້ອງການ, ຫົວໜ້າພະແນກອ້ອມຂ້າງເຂົ້າຮ່ວມ. ໃນພິທີ, ທ່ານພັນເອກ ກີແກ້ວ ນະວະລັດ ຫົວໜ້າກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານຜູ້ເກົ່າ ໄດ້ຂຶ້ນຜ່ານບົດສະຫຼຸບໃນການເຄື່ອນໄຫວຊີ້ນຳນຳພາວຽກງານໃນໄລຍະຜ່ານມາໂດຍຫຍໍ້. ເຊິ່ງຜ່ານມາຄະນະພັກ, ຄະນະບັນຊາ ໄດ້ເອົາໃຈໃສ່ນຳພາສຶກສາອົບຮົມການເມືອງແນວຄິດ ໃຫ້ພະນັກງານນັກຮົບທົ່ວກົມກອງ ໃຫ້ມີແນວຄິດອຸ່ນອຽງທຸ່ນທ່ຽງ, ເຊື່ອໝັ້ນຕໍ່ແນວທາງຂອງພັກ, ປຸກລະດົມຂົນຂວາຍໃຫ້ພໍ່ແມ່ປະຊາຊົນທຸກຊັ້ນຄົນ ປະກອບສ່ວນເຂົ້າໃນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບຢ່າງຕັ້ງໜ້າ, ເຮັດໃຫ້ສັງຄົມມີຄວາມສະຫງົບ, ມີຄວາມເປັນລະບຽບຮຽບຮ້ອຍໂດຍພື້ນຖານ. ພ້ອມດຽວກັນນັ້ນ, ທ່ານຫົວໜ້າຜູ້ເກົ່າ ແລະ ຜູ້ໃໝ່ກໍໄດ້ເຊັນບົດບັນທຶກມອບຮັບໜ້າທີ່ຢ່າງເປັນທາງການ. ໂອກາດດຽວກັນນີ້, ທ່ານລັດຖະມົນຕີຊ່ວຍວ່າການກະຊວງປ້ອງກັນຄວາມສະຫງົບກໍໄດ້ໂອ້ລົມຕໍ່ຄະນະພັກຄະນະບັນຊາພາຍໃນກົມ ຈົ່ງພ້ອມກັນສືບຕໍ່ປະຕິບັດໜ້າທີ່ວຽກງານວິຊາສະເພາະທີ່ການຈັດຕັ້ງຂັ້ນເທິງມອບໝາຍໃຫ້ສຳເລັດຜົນຕາມຄາດໝາຍທີ່ວາງໄວ້. ພ້ອມກັນຮັກສາມູນເຊື້ອອັນດີງາມຂອງກຳລັງປ້ອງກັນຄວາມສະຫງົບ ແລະ ສຸມໃສ່ວຽກງານລົງກໍ່ສ້າງຮາກຖານການເມືອງໃຫ້ຫຼາຍຂຶ້ນ ເພື່ອເຮັດໃຫ້ສັງຄົມມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍ.